ສະບາຍດີ, ມື້ນີ້ຕ້ອນຮັບເຂົ້າສູ່ຊ່ອງຟ້າໃສ. ມື້ນີ້ພວກເຮົາຖືໂອກາດເປັນວັນເດັກເນາະ, ພາລູກມາທ່ຽວ, ພາຄອບຄົວມາທ່ຽວຢູ່ທີ່ເຂົາສວນກວາງ ສວນສັດຂອນແກ່ນ. ນີ້ ຕອນນີ້ກຳລັງເດີນທາງມາແລ້ວເນາະ. ເຮົາກຳລັງ ໂປຣແກຣມຄືເຮົາຊິເຊົ່າລົດກອບ, ເຮົາຈະເອົາລົດກອບເຮົາເອງໄປ. ນີ້ ຕອນນີ້ກຳລັງມາເຊົ່າລົດກອບ. ນີ້ ມີປາແຂ້. ອ້າຍເມກ ອ້າຍເມກ ເຮົາຊິໄປໃສ? ເຮົາຈະໄປເບິ່ງສວນສັດ. ນີ້ມີສະໝຸນຫຼາຍໆເລີຍ. ນີ້ ໃສ່ອັນນັ້ນ ໄປ ໄປ. ມາອີກແລ້ວ ມາຄັ້ງທີແປດແລ້ວ ມາຄັ້ງທີແປດແລ້ວ ໄປແລ້ວ. ຕອນນີ້ກຳລັງເຊົ່າລົດຢູ່ເນາະ ເຊົ່າລົດກອບ. ໂອເຄ ນີ້ ດຽວຖ້າຕິດຕາມຕອນຕໍ່ໄປເນາະ. ດຽວກຳລັງຊິຂຶ້ນລົດ. ສາຍນ້ອງພາຍນັ້ນເອງເນາະ ມາທ່ຽວກັນຢູ່ທີ່ເຂົາສວນກວາງນັ້ນເອງເນາະ. ເຂົາສວນກວາງນີ້ເນາະ ຢູ່ຈັງຫວັດຂອນແກ່ນ. ເຂົ້າມາປຸບ ເຮົາກໍຍ່າງເຂົ້າມາເລື້ອຍໆ ສິ່ງທີ່ເຮົາຕ້ອງເຫັນທີ່ສຸດ ລໍ້ໜ້າລໍ້ຕາລໍ້ໃຈເດັກນ້ອຍອີ່ຫ່າຄັນມຶງເອີຍເນາະ ກໍຄືຂະໜົມເດ້ ຂະໜົມຫຼາຍໆອັນນັ້ນເອງ ມີແຕ່ແນວແຕ່ກິນເປັນຕາແຊບ ຂໍແຕ່ມີເງິນຊື້. ອັນນີ້ກໍນ້ຳຄືກັນ ເຄື່ອງຫຼິ້ນ ຂອງຖອກຂອງຖືຫຍັງຕ່າງໆ ມີຄົບໝົດເນາະ. ມີຮອດຫຍັງເກາະ ອັນຫຍັງເກາະ ໂຕຮິບໂປເນາະ ໝູເດ້ງ ກໍເຄື່ອງຫຼິ້ນເດັກນ້ອຍຄົບທຸກຢ່າງເດີ. ຜູ້ໃດມາກໍຢ່າລືມເດີ ເຄື່ອງຫຼິ້ນຂອງຖືໃຫ້ລູກໃຫ້ຫຼານເດີ ຖືໄປນຳ ດຽວມັນຊິໄຫ້ຄັບ ສະລົດ. ມີທັງຂະໜົມນົມເນີຍ ອີ່ຫຍັງເໝາະສຳລັບເດັກນ້ອຍຜູ້ຍິງ ອັນນີ້ເໝາະສຳລັບເດັກນ້ອຍຜູ້ຊາຍ ກະເທີຍກໍຫຼິ້ນໄດ້ຄືກັນ. ແມ່ນ ອ້າຍມາປຸບ ເຮົາກໍມາເຫັນຫ້ອງປີ້ເຊົ່າລົດເຊົ່າລາງຫຍັງຕ່າງໆນັ້ນເອງເນາະ. ອັນນີ້ກໍເປັນອີກໜຶ່ງທີມງານທີ່ພາເຮົາມານັ້ນເອງເນາະ. ເຈຕິນາ ເພິ່ນກຳລັງເລື່ອງລົດເລື່ອງລາງຫຍັງຢູ່. ອັນນີ້ກໍແມ່ນຜົວເພິ່ນ ອັນກຳລັງອຸ້ມລູກນັ້ນເອງເນາະ ເປັນທີມງານທີ່ວ່າພາກັນມາເຂົ້າສວນກວາງ. ອັນນີ້ມັນມີ ອັນນີ້ນ້ອງໄທນີ້ນະ ເພິ່ນພາມາທ່ຽວເຂົ້າສວນກວາງ. ຕາຍ ເບິ່ງແດ່ ເພິ່ນແຕ່ງໂຕນີ້ກໍບໍ່ແມ່ນທຳມະດາເດ້. ຕາຍລະ ຍ່າງເຂົ້າໄປປຸບ ສັດເຫັນຊິບໍ່ຕື່ນພຸ້ນນະນີ້. ນີ້ ໂອ້ ເຮົາມາເຮົາກໍໄດ້ເຫັນສັດໂຕໜຶ່ງແລ້ວເດ້ ໂຕແມວພຸ້ນ. ອັນນີ້ກໍມີແຕ່ລົດແຕ່ລະຄັນ ແຕ່ລະຄັນ ອັນນີ້ແມ່ນໄດ້ເຊົ່າລົດຫຍັງຕ່າງໆ. ໂອ້ຍ ເລີດເນາະ. ມາສວນສັດນີ້ກໍບໍ່ໄດ້ເມື່ອຍໃດ ເສຍທັງເງິນ ແລ້ວກໍໄດ້ທັງຂີ່ລົດຕ່າງໆ. ເລີດ ວິວທຳມະຊາດດີເດີທຸກທ່ານເດີ. ຜູ້ໃດທີ່ວ່າຍັງບໍ່ທັນໄດ້ມາ ພາລູກພາຫຼານມາທ່ຽວເດີ ບໍ່ໄດ້ແພງຢ່າງທີ່ຄິດ ບໍ່ໄດ້ໄກຈາກປະເທດລາວ ຂີ່ລົດມີແຕ່ຊົ່ວໂມງສອງຊົ່ວໂມງ ແລ້ວແຕ່ຜູ້ໃດຂັບໄວຂັບຊ້າ. ຖ້າຕິດຕາມຕອນຕໍ່ໄປເດີ. ຕອນນີ້ກຳລັງຊິຂຶ້ນລົດ ລໍຖ້າເຈ້ໃຫຍ່ ເພິ່ນຈັດການເລື່ອງປີ້ລົດປີ້ລາງ ທີ່ວ່າຈະໄດ້ເຊົ່າລົດແຕ່ລະຄັນແຕ່ລະມາ. ອັນນີ້ແມ່ນເຈົ້າຂອງກ້ອງນີ້ ເຈົ້າຂອງຊ່ອງນີ້ນະ ເຈົ້າຂອງກ້ອງທັງເຈົ້າຂອງຊ່ອງ. ລູກເພິ່ນກໍສອງຄົນ ມີທ້າວເມກ ແລ້ວກໍນາງຟ້າໃສ. ອັນນີ້ກັບ ນີ້ແຫຼະ ນີ້ແມ່ນພໍ່ເພິ່ນ ນ້ອງຊາຍນັ້ນເອງເນາະ ພາມາທ່ຽວ. ໂປດຕິດຕາມຕອນຕໍ່ໄປເດີ ວ່າຊິມີຫຍັງແດ່ໜ້າຕື່ນຕາຕື່ນໃຈ ເພາະວ່າຄົນກໍບໍ່ຫຼາຍ ມີແຕ່ຄອບຄົວພວກເຮົາມາກ່ອນ. ເອົາເລີຍ ມັນຄື ອ້າວ ຕອນນີ້ເນາະ ເຮົາກຳລັງອອກເດີນທາງ ຈະໄປນຳຈຸດຕ່າງໆຂອງສວນສັດຂອນແກ່ນເນາະ. ຕອນນີ້ນ້ອງຊາຍເພິ່ນກຳລັງຂັບລົດໄປ ມີທັງນ້ອງໄພ ມີທັງຫຼານຊາຍຢູ່ທາງດ້ານຫຼັງຂອງເຮົາ. ດຽວເຮົາຈະໄປຈຸດໃດແລກ ດຽວຕິດຕາມໄດ້ເລີຍເດີ. ໄປເລື້ອຍໆເລີຍ ໄປເລື້ອຍໆເລີຍ ມັນກໍຊິຮອດແລ້ວ. ນີ້ ອ້າວ ຕອນນີ້ເຮົາກຳລັງເດີນທາງໄປເລື້ອຍໆ. ຕອນນີ້ຈຸດແລກນັ້ນເອງເນຍ ທີ່ເຮົາຈະເຫັນນະ ກໍຄື Adventure Place ກໍຄືສວນຊ້າງ ເປັນຮູບປັ້ນຊ້າງເນາະ ເປັນເຂດຈຸດຊ້າງເນາະ Adventure Park ນັ້ນເອງ ເຫັນບໍ່ Elephant. ໂອ້ ມີທັງໄດໂນເສົາພ້ອມ ອີຫ່າກິນຊີ້ນ ມຶງມາຕອນໃດນີ້? ຈຸດແລກນີ້ໜ້າຈະເປັນ ຈຸດແລກ ຈຸດນີ້ ແຕ່ວ່າຍອມຮັບວ່າ ອັນສວນສັດເພິ່ນຈັດການໃນຕອນນີ້ຖືວ່າມີສວຍງາມຫຍັງຕ່າງໆ. ເອົາ ເຮົາມາແນມເບື້ອງນີ້ເດີ ນີ້ນະ ເຫັນບໍ່ ນົກຟລາມິງໂກ ເປັນນົກອີກຊະນິດໜຶ່ງ ຂາຍາວໆ ໂຕສີລາຍ ອັນກໍຄືເຮົາຂີ່ລົດສະໄໝແຕ່ກີ້ ເຫັນບໍ່ ລົດອັນຟລາມິງໂກຫັ້ນນະ ເດ້ ເຫັນບໍ່ນີ້. ໂອ້ ງາມຫຼາຍເດ້ນີ້ນະ ວ່າມີຫຼາຍໂຕ ມີທັງສີຂາວ ມີທັງສີສົ້ມ. ນົກມີຊີວິດເດີ ບໍ່ແມ່ນບໍ່ມີຊີວິດເດີ ທ່ານຜູ້ຊົມທັງຫຼາຍເອີຍ ເດ້ ເຫັນບໍ່. ອັນນີ້ອັນຟລາມິງໂກເດີ ໂຕສຽງຮ້ອງແມ່ນກົບເດ້ ຟລາມິງໂກເນາະ ບໍ່ ຫຼາຍຫຼາຍນັ້ນເອງ ເຫັນບໍ່ນີ້ ຫຼາຍໆ. ແຕ່ວ່າມີຄວາມປະທັບໃຈ ເຫັນບໍ່ ຫຼານຊາຍນີ້ເພິ່ນເຫັນຄວາມຕື່ນເຕັ້ນເນາະ challenging ຂະໜາດເນາະ ຟລາມິງໂກ. ໂອ້ ຫຼາຍໂຕເນາະ. ມີຢູ່ສອງຊະນິດທີ່ວ່າເພິ່ນລ້ຽງໃນຕອນນີ້ ໃນເຂດຈຸດແລກນັ້ນເອງ ກໍຄືມີຟລາມິງໂກສີສົ້ມ ແລ້ວກໍຟລາມິງໂກສີຂາວອົມບົວນັ້ນເອງເນາະ. ເປັນອີກນົກຊະນິດໜຶ່ງທີ່ວ່ານຳເຂົ້າຈາກຕ່າງປະເທດແຫຼະ ມາຢູ່ໃນນີ້. ເພິ່ນຢູ່ເມືອງຮ້ອນກໍໄດ້ ຢູ່ເມືອງໜາວກໍໄດ້ ແລ້ວແຕ່ອຸນຫະພູມຂອງເພິ່ນ ເພິ່ນປັບເອົາ. ອັນນີ້ແມ່ນຈຸດແລກຂອງເຮົາເລີຍນີ້ເດ້ ແມ່ເພິ່ນກຳລັງອຸ້ມລູກເພິ່ນເບິ່ງ. ເອົາ ຂຶ້ນມາຕໍ່ໄປ. ອັນນີ້ທີມງານຂອງເຮົາເດີ ທີມງານຂອງເຮົາທີ່ວ່າເດີນທາງມານຳກັນ ເພິ່ນກໍຄົນລະຄັນ ເປັນຄົນລະຄອບຄົວນັ້ນເອງເນາະ ແຕ່ວ່າມານຳກັນ. ເຮົາຈະໄປຈຸດທີສອງແລ້ວຈ້າ. ອ້າວ ຈະເດີນທາງໄປຍັງຈຸດທີສອງ ຕຽມເບິ່ງຕໍ່ໄປວ່າຈຸດທີສອງນັ້ນຈະເປັນສັດຊະນິດໃດ ໂຕໃດ. ຕອນນີ້ລົດແຮງເດີ ໄປຈຸດທີສອງກ່ອນນະເຈີ ໂອ້ຍ ຮົ່ມເຢັນເນາະ ສະບາຍໆ. ໂອ້ຍ ອັນນີ້ແມ່ນຫົງເດີ ບໍ່ແມ່ນ ເຂົ້າໃຈຫຼາຍໆຄົນເດີ ບໍ່ແມ່ນເປັດ. ຫ່ານແຄນາດາ ຫ່ານແຄນາດາ ກູດເນາະ ພາສາອັງກິດແມ່ນກູດ. ເອົາເດ້ ອັນນີ້ຫົງດຳແມ່ນບໍ່ນີ້ ຫົງດຳເດີ ປະສົມກັນ ມັນຊະນິດດຽວກັນນັ້ນແຫຼະ. ອັນນີ້ແມ່ນຫຍັງ? ອັນນີ້ກໍເປັນອີກຈຸດໜຶ່ງ ແມ່ນສັດອີ່ຫຍັງເນາະນີ້ ເຮົາກໍຊອກຊອກ ໂອ້ ນາກ ນາກ ບໍ່ແມ່ນພະຍານາກເດີ ນາກນ້ຳ 1050 ຫັ້ນນະ. ອໍ ຈະມາເອົາ ອ້າວ ມາຟາກເບື້ອງຊ້າຍ ຟາກເບື້ອງຂວາມືເດີ ອັນນີ້ແມ່ນສະຖານີໝີ ຫຼືວ່າ Bear Station ນັ້ນເອງເນາະ. ເຮົາກຳລັງຊອກຫາມັນໄປລີ້ນອນຢູ່ໃສເນາະ ບັດນີ້ເນາະ ນີ້ເດ້ໝີ ເປັນອີກຈຸດໜຶ່ງ ດຽວເຮົາມາສ່ອງເບິ່ງນຳກັນເດີ ວ່າມັນ ເດ້ ເຫັນແລ້ວເດ້ Black Bear ໂອ້ ໝີຄວາຍເດີ ບໍ່ແມ່ນ Black Bear ເດີ ບັກ ຕອນນີ້ເຮົາກຳລັງມາເບິ່ງອີກຈຸດທີສອງ ແບ ໝີຄວາຍ ຫຼືວ່າ Asiatic Black Bear ເອົ້າ ມັນຄືວ່າ Black Bear ແຕ່ວ່າພາສານີ້ຄືວ່າໝີຄວາຍ ເອົ້າ ບໍ່ແມ່ນ Buffalo Bear ຫວາ ວ່າກັນໄປເນາະ ຫຍອກກັນຫຼິ້ນເດ້ ໝີເຮົາ ເຫັນບໍ່ ເພິ່ນມາສະແດງໂຕໃຫ້ເຮົາເຫັນ ທັກທາຍສະບາຍດີຄົນທີ່ມາຢ້ຽມຢາມສວນສັດເນາະ ວ່າ ສະບາຍດີ ມາປ້ອນອາຫານຂ້ອຍແດ່. ແປັບໜຶ່ງເດີ ເດ້ ເພິ່ນທັກທາຍແລ້ວ ເພິ່ນກະກົ້ມລົງຄືເກົ່າ ເພິ່ນກະຍິງແຂວ ແຕ່ເພິ່ນທັກທາຍໄດ໋ເນາະ ຊີວິດຂອງເພິ່ນນັ້ນເອງເນາະ. ເດ້ ເພິ່ນບອກວ່າຫ້າມລັງແກສັດເດີ ເຮັດຫຍັງກໍຕາມ ຫ້າມເຄາະກະຈົກອີກ ຫຼືຫ້າມເຄາະແວ່ນ. ໝີງາມ ໝີໃຫຍ່ ເລີດຫຼູອະລັງການງານສ້າງອີ່ຫຼີນັ້ນເອງເນາະ. ອັນນີ້ແມ່ນຫຼານຊາຍເພິ່ນເຫັນເບ ເມກ ລູກເບິ່ງແມ່ Black Bear ມັນເຮັດຫຍັງນະ ມັນ smile Black Bear. ຕອນນີ້ຫຼານຊາຍເພິ່ນກຳລັງຕຽມອາຫານໃຫ້ໝີຄວາຍກິນ. Black Bear. ບໍ່ເຂົ້າໃຈເນາະ ອັນທີ່ວ່າໝີຄວາຍ ຈະໄມ່ຄືວ່າ Black Bear ເນາະ ຄືບໍ່ວ່າ Buffalo Bear ນີ້ນະ ໝີຄວາຍ. ຕອນນີ້ຊິພາລູກພາຫຼານມາເກືອໝີເດີ ມາໃຫ້ອາຫານໝີ. ໝີເພິ່ນທັກທາຍເຮົາແລ້ວ ເຮົາກໍຕ້ອງມີແນວຕອບແທນເພິ່ນເດ້. ຕອນນີ້ກຳລັງນຳໄປເນາະ. ອ້າວ ທ່ານທັງຫຼາຍນຳກັນມາເດີ ຜູ້ຍິງຜູ້ຊາຍ ກະເທີຍກະເທີຍຫຍັງທັງຫຼາຍເດີ ນຳກັນມາ. ຕອນນີ້ເຮົາກຳລັງໃຫ້ອາຫານໝີ. ໂອ້ຍ ໝີມັນເມົາເບຍ ມື້ວານນີ້ມັນໄປກິນເບຍກັບໝູ່ ແລ້ວມັນກໍເລີຍເມົາ. ເອົານີ້ດີ ເດ້ ໝີມັນນອນຢູ່. ໂອ້ຍ ຈະແມ່ນນອນສະບາຍເນາະ ໝີຄວາຍ. ເດ້ ໝີຕົວນີ້ກໍມາລະ ເມື່ອກີ້ມັນທັກທາຍແລ້ວ ເພິ່ນເລີ່ມ ເພິ່ນເຫັນອາຫານເພິ່ນມາແລ້ວເດ້ ເພິ່ນຫິວ ນາງງາມຫິວ. ເດ້ ເພິ່ນກຳລັງມາແລ້ວເດີ. ຄອກນີ້ມັນມີຈັກໂຕນີ້? ໜຶ່ງໂຕຢູ່ພຸ້ນ ສອງໂຕນອນ ສາມໂຕກິນອາຫານ. ເລີດ ເລີດ ເລີດ. ເອົານີ້ ເດ້ ເອົາ ເດ້ ເອົາ ວິນລີ ໃຫ້ອາຫານສັດບໍ່ລູກ? ຫຼານຊາຍກຳລັງໃຫ້ອາຫານສັດ ຕົກຊ້ຳ. ເອົາ ຄອກມີພຽງແຕ່ເທົ່ານີ້ເດີ. ດຽວເຮົາໄປຕັດໄປເບິ່ງນຳກັນເດີວ່າມັນມີຫຍັງແດ່ ເຫັນບໍ່? ເດັກໂຕນັ້ນຮູ້ວ່າກຳລັງມາ ເພິ່ນປ້ອນອາຫານແລ້ວເພິ່ນກຳລັງມາໄດ໋. ນາງງາມອີກຄົນໜຶ່ງ ຫຼືວ່າທ້າວບໍ? ໜ້າໃຫຍ່ໆນີ້ຄືຊິເປັນຜູ້ຊາຍເນາະ. ອັນນີ້ແມ່ນໝີຜູ້ຍິງ. ອ້າວ ເພິ່ນວ່າເວລາມາໃຫ້ອາຫານສັດແຕ່ລະຄັ້ງໃນ ເດັກຢູ່ໃນຄວນດູແລ ຫ້າມປີນ ຫ້າມແກ້ງສັດ ຫຼື ລັງແກສັດ ຫ້າມໃຫ້ອາຫານສັດທີ່ວ່ານອກເໜືອຈາກສວນສັດຈັດໃຫ້ ແລ້ວກໍລະວັງຮົ້ວໄຟຟ້າວ່າຊັ້ນ. ສາຍກະເທີຍຈັບນີ້ ກະເທີຍຊິບໍ່ຖືກຊັອດຕາຍບາດນີ້. ເດ ໝີກຳລັງກິນອາຫານ. ເອີ ໝີກິນແລ້ວ. ເອີ ໂຕນັ້ນກໍກຳລັງກິນເດ້ ເຫັນບໍ່? ເພິ່ນກິນອາຫານ. ເອີ ເອົາ ຕອນນີ້ເພິ່ນກໍພາລູກຊາຍເພິ່ນໄປປ້ອນອີກໝີໂຕໜຶ່ງ ປ້ອນໝີຜູ້ຍິງແລ້ວ ບາດນີ້ໄປປ້ອນໝີກະເທີຍ ໝີຜູ້ຊາຍນອນຢູ່ພຸ້ນ. ລູກລະວັງເດີລູກເດີ ເພິ່ນວ່າຮົ້ວໄຟຟ້າລູກ. ເອີ ກຳລັງປ້ອນ ເດ້ ກຳລັງເພິ່ນປ້ອນໃຫ້ອາຫານໃຫ້ແບຣ. ໂອ້ຍ ໝີກິນກ້ວຍເດີ ເກີດມາອາຍຸ 40 ປາຍປີ ຫາກໍເຫັນໝີກິນກ້ວຍ. ຟ້າໃສລະວັງຮົ້ວໄຟຟ້າ ຟ້າໃສລະວັງຮົ້ວໄຟຟ້າ. ເພິ່ນວ່າຮົ້ວໄຟຟ້າ ເພິ່ນວ່າເດ້. ດຶກເລີຍກໍໄດ້ ຟ້າໃສດຶກໃຫ້ມັນເລີຍ ໂຍນກໍໄດ້. ຢ່າສູ່ໄປໃກ້ແມ້ ເພິ່ນບອກວ່ານີ້ນະ ເຫັນບໍ່ risk of electric shock ນີ້ນະ. ບາດ ກຳລັງເຮັດຫຍັງຢູ່ບາດເອີຍ? ບາຍບາຍ ໄອ້ເມກ ບາຍບາຍ ເບຣກແບ້ໄດ້ໄວ້ໄປລູກ. ແລ້ວໄປຈຸດທີສາມເນາະ. ເອົາ ຕໍ່ໄປເຮົາຈະໄປຈຸດທີສາມ. ພີ້ ລົດເຮົາຢູ່ພີ້. ເອົາ ຕອນນີ້ເຮົາກຳລັງເດີນທາງໄປອີກຈຸດໜຶ່ງ. ນົກຫຍັງເກາະ ນົກຫຍັງເກາະ ນົກອັນ ນົກກະຊຸມຫວາ? ອັນນົກອັນຫົວລ່ອນໆ ຫົວໂລ້ນໆຫັ້ນນະ ອັນຍາວໆ. ຕອນນີ້ເຮົາກໍມາເບິ່ງເພິ່ນ. ໂອ້ຍ ເພິ່ນຢູ່ເປັນຝູງເດ້ນີ້ນະ. ໂອ້ຍ ຕາຍ ລືມໄປ ອັນປິ່ນກ້ອງ. ອັນນີ້ແມ່ນ ນົກກາບ ຫຼານຊາຍ ນົກກາບບົວ. ເອີ ນົກກາບບົວ. ມັນຄືນົກຫຍັງນະ ມັນມັກກິນປາ. ເອີ ມັນມັກກິນປາ ແລ້ວມັນຢືນຂາດຽວຫັ້ນນະ. ເດ້ ເພິ່ນມັກຢູ່ເປັນຝູງເປັນກຸ່ມເດ້. ເດ້ ໄອ້ເມກມາໄວ້ ໄອ້ເມກ ໄປ. ດຽວ ໂອ້ ນົກບັກຫຼາຍເນາະ. ກະເພິ່ນຢູ່ກັນເປັນຝູງເນາະ ກະລ້ຽງເກືອດີເນາະ ມີປານ້ອຍປາໃຫຍ່ ເພິ່ນກິນຫຍັງຕ່າງໆເດີ ນີ້ເດີ. ເບິ່ງແມ ເພິ່ນຂຽນໃສ່ວ່າ ກະລຸນາຢ່າຢຽບຫຍ້າ ແຕ່ວ່າຫຍ້າມີໃຫ້ຢຽບບໍ່ນີ້ ມາຍ່ອມມາແຍມຄືຫົວລ້ານຄົນນີ້. ຫາກິນຊີ້ນມຶງ. ເອົ້າ ກຳລັງຊິຍ່າງໄປຈຸດທີຫ້າເດີ ກໍຍ່າງໄປທີຫ້າ. ຟ້າໃສມາແມ່ ຟ້າໃສ ລະວັງຮົ້ວໄຟຟ້າລູກ ເອົາໃຫ້ໝີກິນລະມາ. ເດ້ ອັນນີ້ແມ່ນອານາຈັກນົກ. ຕອນນີ້ເຮົາກຳລັງເດີນມາອານາຈັກນົກ ຂອນແກ່ນອານາຈັກນົກ ອາວຽຣີ. ເມກ ມາເບິ່ງນົກລູກເດ້ ມາອານາຈັກນົກ. ຕອນນີ້ເຮົາກຳລັງພາລູກພາຫຼານມາເບິ່ງແພຣອດ ແພຣອດ ແພຣອດໄປ. ອຸ້ຍ ຕອນນີ້ເຮົາກໍມາຢູ່ໃນເຂດ ເອົາ ນົກແກ້ວຄືວ່າມີໄກ່ປ່າບາດນີ້. ກະລຸນາປິດປະຕູ ຜລັກເຂົ້າ. ໂອ້ ຕອນນີ້ເຮົາກຳລັງເຂົ້າມາອານາຈັກ ມັນມີນົກແກ້ວຫຼາຍໆສີຢູ່ໃນຕູ້ຢູ່ໃນຫຍັງນະ. ໄດ້ ຜລັກເຂົ້າພີ້. ເມກ ເມກ ເຂົ້າມາພີ້ ເຂົ້າມາ. ຕອນນີ້ເຮົາກຳລັງພາເຂົ້າມາໃນສວນອານາຈັກນົກແກ້ວ. ມາ ອັນນີ້ ໂອ້ຍ ຢຽບນ້ຳເປື້ອນ. ຕອນນີ້ກໍເຂົ້າມາໃນອານາຈັກນົກ. ເອີ ກໍຢູ່ຊຸ່ມເຢັນໆ ແລ້ວເປັນຕານົກຢູ່ຄືກັນນີ້. ລະວັງສີສະ ລະວັງຫົວບັກຫຼ້າ ລະວັງມື່ນ. ໂອ້ ເດ້ ເມກ ພີຄອກ ເດ້ ພີຄອກ so many peacock. ເອົາ ເຮົາມາເນາະ ອັນນີ້ເຂດທຳອິດກໍແມ່ນນົກຍຸງ. ປ້າ ນົກຍຸງວ່າຊັ້ນ ຄືຫາງປຶກໆຢູ່ ຈະແມ່ນສວຍງາມແທ້ວ່າ. ໂອ້ຍ ລະວັງເດີ ຜູ້ໃດຍ່າງເດີ ຢຽບນ້ຳຫົວຟາດແຕກເດີ ບໍ່ໄດ້ເບິ່ງຮອດນົກຍຸງຊ້ຳນີ້ນະ. ມີຮອດໄກ່ແຈ້ອີກ. ນົກຍຸງງາມເນາະ. ໂອ້ ມື້ນີ້ມາບໍ່ຜຶ່ງຫາງຊ້ຳເນາະ. ທ່ານຜູ້ຊົມທັງຫຼາຍ ເດ້ ນົກຍຸງນະ ພີຄອກນີ້ ເຫັນບໍ່? ຫາງເພິ່ນສວຍງາມແທ້ໆເດ້ ໂຕພີຄອກນີ້ ເປັນໆເດີ ບໍ່ແມ່ນຮູບປັ້ນເດີ ທ່ານຜູ້ຟັງ ທ່ານຜູ້ຊົມທັງຫຼາຍ. ແຕ່ເພິ່ນກໍຜຶ່ງຫາງໃຫ້ເບິ່ງເລີຍນີ້ເດ້ ໂຕພີຄອກນີ້ເດ້. ພຸ້ນນະ ຢູ່ໃນສວນນົກຍຸງວ່າຊັ້ນ ມີຮອດໄກ່ແຈ້ ໄກ່ບ້ານ. ເລີຍລະ ບໍ່ ຕອນນີ້ເຮົາກຳລັງມາເດີສວນນົກເດ້ ນົກພັນນານາຊະນິດ. ມີອັນນີ້ ເພິ່ນຢູ່ໃນພຸ້ນ ບໍ່ຢູ່ໃນຕູ້ພຸ້ນ ເພາະວ່າຫຍັງ? ເພາະວ່າຝົນຕົກເດ້. ນົກຍຸງເພິ່ງຫາງແລ້ວ ພີຄອກເພິ່ງຫາງລະ. ນີ້ເດ້ ອັນນີ້ເດ້ ພີຄອກເພິ່ນກຳລັງເພິ່ງຫາງ. ຂໍບອກໄວ້ນິດໜຶ່ງເດີ ໂຕເພິ່ງຫາງນີ້ແມ່ນໂຕຜູ້ເດີ ບໍ່ແມ່ນໂຕແມ່ເດີ ທ່ານຜູ້ຊົມທັງຫຼາຍ ໃຫ້ເຂົ້າໃຈເດີ. ໂຕແມ່ນີ້ຈະບໍ່ເພິ່ງຫາງ ອັນນີ້ແມ່ນໂຕແມ່ນີ້ ໃກ້ໆນີ້ ອັນນີ້ໂຕຜູ້ນີ້ເພິ່ງຫາງ. ດຽວເພິ່ງຫາງງາມໆ ເພິ່ນເພິ່ງ ອັນນີ້ບໍ່ແມ່ນເບິ່ງແຕ່ທາງຫຼັງນີ້ ເຮົາຊິພາມາເບິ່ງທາງໜ້າ ເພິ່ງຫາງງາມ ງາມແທ້ງາມວ່າ ເຫັນບໍ່ ພີຄອກ ເຫັນບໍ່ ງາມບໍ່ ເດ້ ເດ້ ນີ້ ໂອ້ ງາມອີ່ຫຼີ ງາມເລີດຫຼູອະລັງການງານສ້າງ ງາມ ງາມ ງາມ. ເພິ່ນນັ້ນເພິ່ງຫາງໃຫ້ເບິ່ງ ບໍ່ຕ່າງຫຍັງກັບໄປສິບສອງພັນນາ. ນົກຍຸງ ອັນນີ້ໂຕແມ່ ໂຕແມ່ຈະບໍ່ເພິ່ງຫາງ ອັນນີ້ໂຕຜູ້ເດີ ເພິ່ງຫາງເດີທຸກທ່ານ. ເດ້ ດຽວມາເບິ່ງຄວາມເກັ່ງຂອງເພິ່ນ ນາງພີຄອກ ທ້າວພີຄອກ ເພິ່ນໄປຢູ່ພຸ້ນ ຫຼັງຄາພຸ້ນ ເພິ່ງເບິ່ງ ເພິ່ງເບິ່ງຢູ່ພຸ້ນ ພຸ້ນນະ. ເຮົາກະຊິຍ່າງຜ່ານພີຄອກ 044484 ມາເດ້. ຢ່າສູ່ວ່າໄກ່ ຢ່າສູ່ວ່າໄກ່ງວງເດີ ນົກຍູງ. ເອົ້າ ບໍ່ ອອກບໍ່ໄດ້. ໂອ້ຍ ຜິດເບື້ອງ. ຂ້າຂໍໂທດຄັບ. ເອົາ ກຳລັງ ເດ້ ມີໄກ່ພະນາ ມີໄກ່ຟ້າພະຍາລໍ ມີໄກ່ຟ້າຫຼັງຂາວ ມີຄົບໝົດ ສັດສາວາສິ່ງຫຍັງຕ່າງໆ. ເຮົາກໍເຫັນບໍ່ຊັດຢູ່ ເພາະວ່າເພິ່ນຢູ່ໃນຄອກໃນກົງນັ້ນເອງເນາະ. ຕາມທາງຍ່າງກໍຄ່ອຍຍ່າງເດີ ຜູ້ໃດມາກໍໄດ້ເດີ ລະວັງມື່ນເດີ ຝົນຕົກ ຝົນຕົກທາງກໍມື່ນ. ມີຫຼາຍສັດຢູ່ເດີ ຢ່າສູ່ວ່າພາມາເບິ່ງແຕ່ໄກ່ເດີ ມີຫຼາຍສັດຢູ່. ແລ້ວເຂົາເຈົ້າກໍຈອດເບິ່ງກີ້ວະ. ຕໍ່ໄປນີ້ແມ່ນເຮົາກໍຊິໄປອານາຈັກຂອງລິງຍັກ ກໍຄືແບບພວກ ເຂົາເຈົ້າເອີ້ນວ່າ Primate Kingdom. Primate Kingdom ກໍໝາຍເຖິງວ່າຕະກູນລິງ ແຕ່ຈະມີລິງຍັກເປັນເຈົ້າລາຊາຢູ່ໃນນີ້. ເຫັນບໍ່? ເພິ່ນປັ້ນຮູບປັ້ນໄວ້ ມີຄິງຄອງກໍລິລາອັນດຽວກັນເດີ ທີ່ວ່າເປັນເຊື້ອສາຍບັນພະບຸລຸດຂອງຄົນເຮົານີ້ແຫຼະ ຄິງຄອງກໍລິລາ. ນີ້ເຫັນບໍ່? Primate Kingdom ຫຼືວ່າອານາຈັກລິງນັ້ນເອງເນາະ. ຕອນນີ້ເຮົາຊິພາທຸກທ່ານຍ່າງໄປເບິ່ງລິງກັນກ່ອນເນາະ ໄປເບິ່ງລິງຍັກກັນກ່ອນເນາະ ບັນພະບຸລຸດຂອງຄົນເຮົາ ວ່າເພິ່ນຊິລີ້ ເພິ່ນຊິນອນຢູ່ໃສ. ຍາມຝົນນີ້ສົງໄສເພິ່ນລີ້ຢູ່ກັບເຮຍຕິເບົາ ກຳລັງຈົກຫີຈົກໂຄຍກັນຕິເບົານີ້ນະ. ເດ້ ອຸ້ຍ ເດ້ ເອົ້າ ເດ້ ເອົາ ກະຕັດເອົາ. ເອົາ ບໍ່ເຫັນລິງຊ້ຳ ລິງເພິ່ນບໍ່ຢູ່. ເອົາ ລິງເພິ່ນບໍ່ຢູ່. ໂອ້ຍ ເພິ່ນເອົາໄປແລ້ວ ສົງໄສລິງບໍ່ສະບາຍ ຝົນຕົກຊ່ວງນີ້. ເດ້ ເຮົາກໍພາມາ ອັນນີ້ກໍລິງນີ້ນະ ເບິ່ງບອກລິງ ເຂົາເຈົ້າວ່າລິງ ລິງໂລກເກົ່າ ລິງໂລກໃໝ່. ເອົາ ລິງໂລກເກົ່າ ລິງໂລກໃໝ່ ຄືວ່າມີລິງໂລກເກົ່າ ມີລິງໂລກໃໝ່ແລ້ວບັດນີ້. ເອົາ ລິງໄປໃສ? ລິງບໍ່ເຫັນ ລິງບໍ່ສະບາຍຄືເກົ່າ. ເພິ່ນບອກວ່າ ເວລາມາສວນສັດບ່ອນໃດກໍຕາມ ຢ່າລືມເດີ ຂໍ້ຄວນລະວັງ ເດັກຕ້ອງຄວນຢູ່ໄກ ຢູ່ໃນຄວາມດູແລຂອງຜູ້ປົກຄອງ ຫ້າມປີນກົງສັດຕ່າງໆ ຫ້າມລັງແກສັດ ຫຼືວ່າທຳຮ້າຍສັດນັ້ນເອງເນາະ. ຫ້າມໃຫ້ອາຫານສັດທີ່ວ່າເອົາມາຈາກດ້ານນອກ ຕ້ອງຢູ່ໃນຂອບເຂດຂອງເຈົ້າໜ້າທີ່ຢູ່ໃນສວນສັດດີກວ່າ ເພື່ອຄວາມປອດໄພ ແລະກະເວລາລິງກິນ ຫຼືວ່າສັດກິນຫຍັງໄປ ຈັ່ງບໍ່ໄດ້ມີການເສຍຫາຍຫຍັງຕ່າງໆນັ້ນເອງ. ບໍ່ເຫັນລິງຊ້ຳ ມາເບິ່ງລິງກໍບໍ່ເຫັນຮອດລິງ. ລິງ ໂອ້ ນີ້ລິງ ອັນນີ້ລິງໂລກເກົ່າ ອັນນີ້ຄ່າງ ເຫັນບໍ່ ໂຕນ້ອຍໆ ຢູ່ໃນຫັ້ນເດ ທ່ານເຫັນບໍ່? ໂອ້ ເພິ່ນແນມເບິ່ງໜ້າຊ້ຳ. ອ້າວ ສະບາຍດີ ຮາຍ ສະບາຍດີ. ເຮັດຫຍັງຢູ່? ກິນເຂົ້າແລ້ວຫວາ? ແຟນໄປໃສ? ຢູ່ຄົນດຽວບໍ່ເຫງົາບໍ່? ເດ້ ເຮົາຕ້ອງທັກທາຍເພິ່ນດ້ວຍແນວສິ່ງດີໆ ອີ່ຫຍັງກໍດີໆເຂົ້າມາ. ເປັນຂ່າງເດີ້ ຈັດຢູ່ໃນຈຳພວກລີງຫັ້ນແຫຼະ ແຕ່ເພິ່ນເປັນຂ່າງ ແລ້ວກະໂຕນ້ອຍ ວ່າຊັ້ນຊະ. ໂອ້ຍ ໜ້າເສຍດາຍເນາະ ບໍ່ຢູ່ຊ້ຳ. ລີງໄປໃສລະເນາະ ນີ້ເນາະ ລີງມາໂມເຊສ ເປັນລີງນ້ອຍໆ ເຫັນບໍ່ ທີ່ເຮົາເບິ່ງໃຫ້ເມື່ອກີ້ນີ້ ເພິ່ນລີ ເພິ່ນຢອງຢູ່ໃນຫັ້ນເດ້ ລີງອັນນີ້ເດ້ ເດ້ ລີງມາໂມເຊສ ເປັນລີງທີ່ວ່າມີອາຍຸສູງສຸດກໍຄື 12 ຫາ 15 ປີ ອາຍຸສະເລ່ຍ. ອາຫານທີ່ວ່າເພິ່ນມັກກິນແມ່ນໝາກໄມ້ ແລ້ວກະແມງໄມ້ ໄຂ່ນົກ ລວມທັງນົກນ້ອຍຂະໜາດນ້ອຍໆນັ້ນເອງເນາະ ເພິ່ນກິນເນາະ. ການສືບພັນຂອງເພິ່ນຕັ້ງທ້ອນດົນໃດ໋ ກະໄດ້ຈຸ່ມສັດແຫຼະເນາະ ຈັກຊິວ່າຈັ່ງໃດເນາະ 142 ມື້ ຫາ 150 ມື້ກໍອອກລູກ. ລີງມາໂມເຊສນັ້ນເອງເນາະ ລີງມາໂມເຊສ. ໄປໃສລະເນາະ ນີ້ເນາະ ເດ້ ນີ້ແຫຼະ ລີງມາໂມເຊສເປັນລີງແບບຊີ້ແຫຼະ ຕ່າງແຕ່ວ່າໂຕນ້ອຍ ນີ້ຮູບປັ້ນຊື່ໆ ໃຫ້ຮູ້ວ່າໜ້າຕາເປັນແນວໃດ. ຄັນພາລູກພາຫຼານມາອີກນີ້ກໍນັ້ນເດີ ຕ່າງໆເດີ. ຕອນນີ້ກໍເຮົາຊິໄປຈຸດຕໍ່ໄປ ກໍຄືໄປຫາລີງຍັກ ແນມເຫັນໄກໆເດີ ກໍລີລາເດີ ຫຼືວ່າຄິງຄອງທີ່ເຮົາເບິ່ງກັນຢູ່ໃນພາບພະຍົນ ຫຼືໜັງນັ້ນເອງ. ອູລາອູຕັງ ອູລາອູຕັງ ນີ້ ອັນນີ້ລີງຈັກໆນີ້ນະ. ເອ ໂອ ອູລາອູຕັງ ເດ ເຮົາມາເບິ່ງໜູຍັກ ຄາປິບາຣາ. ແຕ່ວ່າ ເດ ເຮົາມາເບິ່ງກັນ ເຫັນບໍ່ ທຸກທ່ານ ເຫັນບໍ່ ໜູຍັກເພິ່ນກຳລັງນອນຢູ່. ເລີດ ເຫັນບໍ່ ເພິ່ນນອນຢູ່ ເພິ່ນເຫງົາ ຝົນຕົກ ເພິ່ນອີ່ມ. ຕື່ນແມ່ ຕື່ນດຽວນີ້ ມາຫາແລ້ວເນາະ. ອຸ້ຍ ຈະມາເຮັດໜ້າບູດໜ້າງໍໃສ່ຢູ່ນີ້ເດີເນາະ. ສວນຄາປິບາຣາ. ພວກພີ່ນະ ພວກກັນຄົນນີ້ເວລາເຂົາຖ່າຍຮູບເພິ່ນນະ ມັນຊິເຫັນ ເດ້ ລູກຫຼານເພິ່ນມາຫຼາຍຄົນໄດ໋ ສາມຄອບຄົວ. ມີແຝດນ້ອຍໜ້າຮັກ ແລ້ວກະໃສ່ລະ ຜູ້ບ່າວນ້ອຍນີ້ກໍຖືແຕ່ກະປີ້ງເຂົ້າເນາະ. ກິນໄດ້ເດີ ຟ້າກິນໄດ້ລູກ ຟ້າໃສ ວັນນະເລີດ ມາພີ້ໄວລູກ ແນມມາທາງພີ້ແດ່. ຈັບມືກັນເນາະ ລັກນີ້ຊວນນິລັນໃຊ່ປະ. ຕອນນີ້ເຮົາກຳລັງມາເຂົ້າມາເຂດອູຣາອູຕັງ ຫຼືວ່າລີງຍັກແຫຼະ ພາສາລາວບ້ານເຮົາແຫຼະ ລີງຍັກແຫຼະ ພວກອັນເຊື້ອສາຍຂອງມະນຸດມະນາໃນແຕ່ກີ້ແຕ່ກ່ອນເດີ. ນີ້ເນາະ ອູຣາອູຕັງ ເຮົາກຳລັງຍ່າງເຂົ້າໄປ. ຕອນນີ້ກໍພາລູກພາຫຼານໄປ ໂອ້ຍ ພາລູກພາຫຼານຍ່າງໄປເບິ່ງລີງຍັກ ເດັກນ້ອຍເພິ່ນຢາກເບິ່ງລີງຍັກ. ໂອ້ ຊິເຂົ້າໄປສວນອູຣາອູຕັງນີ້ກໍບໍ່ແມ່ນຂອງງ່າຍເນາະ ໄດ້ຍ່າງຊອກແຊກແກ່ຮົ້ວພຸ້ນ. ເພິ່ນຍ່າງຊື່ໆກໍບໍ່ໄດ້ເດ້ ເພິ່ນຊິເຮັດທາງລັດຊື່ໆກໍບໍ່ໄດ້ເດ້ ຕ້ອງມີແບບລວດລາຍ. ແຕ່ເຮົາຊິແນມເຫັນກໍຕອນນັ້ນແມ່ນ ອັນນັ້ນໂຕໜູຍັກ ຫຼືວ່າຄາປິບາຣາ ພາສາລາວ ຄົນສ່ວນຫຼາຍເຂົາເຈົ້າມັກເອີ້ນກະປິບາຣາ. ລີງມາແລ້ວ ເຮົາກຳລັງຊິເຂົ້າເຂດລີງອູຣາອູຕັງນັ້ນເອງເນາະ. ອູຣາອູຕັງເປັນລີງອີກຊະນິດໜຶ່ງ ຈັດຢູ່ໃນລາຊາຂອງລີງ ເພາະວ່າເປັນເຜົ່າພັນທີ່ວ່າເປັນລີງທີ່ໃຫຍ່ທີ່ສຸດ ຮ່າງກາຍໃຫຍ່ທີ່ສຸດ ແລະກະແຂງແຮງທີ່ສຸດນັ້ນເອງເນາະ ແລ້ວກະມີເຊື້ອສາຍໃກ້ຄຽງກັບມະນຸດເຮົາຫຼາຍທີ່ສຸດນັ້ນເອງເນາະ ທີ່ເຮົາຈະພາມາເບິ່ງກັນໂຕເປັນໆເນາະ ວ່າເພິ່ນຊິມີໜ້າຕາໂຫດຮ້າຍຄືກັບໃນໜັງບໍ່. ເດ້ ເຮົາພາມາເຫັນລະ ຕອນນີ້ເພິ່ນກຳລັງຢູ່ພຸ້ນ ເຫັນບໍ່ ອູຣາອູຕັງ. ບາດເຫັນລີງບໍ່ລູກ? ເຫັນຢູ່ໃສລູກ? ເຫັນບໍ່? ນີ້ ຕອນນີ້ເດພາລູກພາຫຼານມາເບິ່ງລີງອູຣາອູຕັງເດ ເພິ່ນຢູ່ພຸ້ນ ເພິ່ນລີ້ຕົ້ນໄມ້ຢູ່ວ່າຊັ້ນ. ເອົາໄປລີ້ໃນຕົ້ນໄມ້. ໂອ້ຍ ລີງຜູ້ຍິງ ອູຣາອູຕັງຜູ້ຍິງ. ຕອນນີ້ກໍກຳລັງພາຍ່າງມາເບິ່ງເລື້ອຍໆ. ໂອ້ ກະຫອບເດີ ຜູ້ພານີ້ກະຫອບ ກະເມື່ອຍເດ. ເຫັນບໍ່ທ່ານ ແນມເຫັນບໍ່ ຄ່າງ ໂຕຄ່າງນ້ອຍ ຄ່າງຫຼາຍໆ ແຕ່ວ່າແນມກໍບໍ່ເຫັນປານໃດດອກ ມັນຢູ່ໄກ ຊິຊູມໄປກໍບໍ່ກັນເປັນຕາໜ່າງ. ຄ່າງຫ້າສີ ໂອ້ ເຫັນບໍ່ ຄ່າງຫ້າສີ. ຕອນນີ້ກຳລັງພາໄອ້ເມກ ວັນນະເລີດ ວັນນະເລີດ ກຳລັງຍ່າງໄປເບິ່ງ ຍ່າງໄປເບິ່ງລີງໃຫຍ່. ອັນນີ້ແມ່ນລິງຊິມແປນຊີນີ້ ຮູບປັ້ນເພິ່ນ. ໂອ້ ລິງຊິມແປນຊີນີ້ເປັນອີກລິງຊະນິດໜຶ່ງ. ຕົວນັ້ນວ່າລູກແມ່ນອີ່ຫຍັງເກາະ? ອັນນີ້ມັນເໝືອນ ອີ່ຫຍັງເກາະ? ລີມົສຫາງແຂນນີ້ ລີມົສຫາງແຂນ. ແມ່ນ ພາຫຼານສາວເພິ່ນມາເບິ່ງລິງ ແລ້ວຄັນເຫັນລິງແລ້ວກໍຊິໂຍນຫຼານສາວໃຫ້ລິງກັດ. ນີ້ ຫຼານສາວຜູ້ນີ້ນະ ນາງຟ້າໃສ. ເດ້ ລຸງເອີ້ນລາວຕັ້ງ ໄອ້ບັກນະ ໄອ້ບັກມາຖ່າຍຮູບກັບນີ້ນະ. ເດ້ ກັບນ້ອງໄວ້ ລາວຕັ້ງ. ອັນນີ້ພາມາຮູບປັ້ນ ພາມາຮູບປັ້ນລິງອຸຣາອຸຕັງ. ອັນນີ້ແມ່ນມາຖ່າຍຮູບກັບອຸຣາອຸຕັງເນາະ. ໜ້າຄືວ່າເປັນຈັ່ງຊີ້ເນາະ. ນະ ເດ້ ຮ້ອງລະ ລິງຮ້ອງລະ ຮ້ອງອຸກອຸກອັກອັກລະບາດນີ້. ເດ້ ຕອນນີ້ເຮົາກຳລັງຊິກັບເດີ ກຳລັງຊິກັບ ກຳລັງຊິເດີນທາງກັບໄປຂຶ້ນລົດ ເພື່ອໄປຈຸດໃໝ່ ວ່າມັນມີຫຍັງໜ້າສົນໃຈຕໍ່ໄປ. ດຽວຄ່ອຍວ່າກັນອີກຄັ້ງໜຶ່ງເດີທຸກໆທ່ານ. ແມ່ນ ປ່າລູກເນາະ ປ່າຢູ່ເຮືອນຢູ່ສວນລູກແຮງຫຼາຍເນາະ. ມື້ໜ້າຊິດໃຫ້ປ້າກິນເດີ ຈັກໂລ 2 ໂລເດີ. ແມ່ນ ອັນນີ້ຫຼານສາວ ນາງຟ້າໃສ ວ່າຊິຖາມພໍ່ລາວຢູ່ວ່າ ໄປຢູ່ກັບລິງອຸຣາອຸຕັງບໍ່? ລາວຕອບວ່າບໍ່. ເປັນຫຍັງຄືບໍ່ຢາກຢູ່? ມັນບໍ່ກັດ. ເອົາ ແມ່ລູກໄປໃສລະ? ໂອ້ຍ ຫຼານສາວກໍຈະແມ່ນຕົງເນາະ ວ່າຊັ້ນ ບໍ່ໄປຫຍັງບໍ່ໄປ ວ່າຊັ້ນ ຂີ້ວ່າຊັ້ນ. ເດ້ ຫຼານຊາຍກໍຕົດໃຫ້ດົມອີກ ບາດນີ້ປຸດ. ເອົາ ເຂົ້າໄປ ເລີດ ກະປິປາລ້າ. ໄປເລື້ອຍໆ ໄປເລື້ອຍໆ ຍ່າງໄປ. ເຮົາກໍອອກຈາກເຂດອຸຣາອຸຕັງແລ້ວເດ້ເນາະ. ບາດນີ້ຕໍ່ໄປເຮົາຊິເດີນທາງໄປຍັງຈຸດຕໍ່ໄປ ວ່າມີສັດຫຍັງຈະໜ້າສົນໃຈໃນຕໍ່ໄປນີ້. ດຽວຕາມຮັບຊົມກັນອີກຄັ້ງໜຶ່ງເດີ. ຕອນນີ້ເຮົາກຳລັງເດີນທາງໄປອີກຈຸດໜຶ່ງຂອງສວນສັດ. ດຽວຈະເປັນສັດໂຕໃດ ແບບໃດ ລັກສະນະໃດ ດຽວເຮົາຕິດຕາມກັນ. ແຕ່ວ່າເຮົາຜ່ານນີ້ ເຮົາຊິຜ່ານຄອກໜູຊອບ. ອີ່ຫຍັງໜູຊອບ? ບໍ່ແມ່ນແລດ ທ່ານວ່າ 11 ລໍ ດໍ. ໂອ້ ແລດ ໂຕແຮດເນາະ ພາສາລາວເຮົາເນາະ ວ່າລະແລດໆຢູ່ ໂຕແຮດ. ອັນນີ້ຕອນເຮົາມາເຂດສວນແຮດເນາະ ຄົນຊອບແຮດ. ອູ້ ເດແຮດເປັນໆ. ດຽວຊິພາທຸກທ່ານໄປເບິ່ງໂຕແຮດເດີ. ເດແຮດ ນໍແຮດ ແຮດ. ຮູ້ບໍ່ແຮດ? ຄົນ ຮູ້ບໍ່ແຮດ? ແຮດເດີ ບໍ່ແມ່ນຮິບໂປເດີ ແຮດ. ໄດໂນຊອຣັສ ພາສາອັງກິດນະເຈົ້າ. ໂອເຄ ຕອນນີ້ເຮົາກຳລັງໄປເດ້. ໄປເມກ ລົງໄປເບິ່ງ. ມາ ເດັບ ມາ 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 ຊື້ຫົວອາຫານພີ້ ມາພີ້. ຕອນນີ້ຫຼານ ຊິພາຫຼານໄປໃຫ້ອາຫານໂຕແຮດ. ພາສາ ພາໄປເບິ່ງແຮດ. ອັນນີ້ຄູ່ແຝດເພິ່ນໄປແລ້ວເດ້ ເພິ່ນມາກ່ອນລະ. ຕອນນີ້ເດີ ເຮົາມາເຫັນໂຕຈິງ ໂຕແຮດ. ໂຕແຮດເປັນສັດອີກສັດໜຶ່ງທີ່ວ່າໃຫຍ່. ອັນນີ້ແຮດຂາວ ເຫັນບໍ່? ແຮດຂາວ ທ່ານຜູ້ຊົມທັງຫຼາຍນັ້ນເອງເນາະ. ມາຈາກອາຟຣິກາໃຕ້ ມາຈາກແຊມເບີເນຍ ຊຳເບີ ຄອງໂກ. ສາຍສືບພັນອອກລູກຄັ້ງລະໜຶ່ງໂຕ ອາຍຸສະເລ່ຍປະມານ 40 ຫາ 50 ປີ. ສ່ວນຫຼາຍກິນອາຫານແມ່ນກິນຫຍ້າເປັນສ່ວນໃຫຍ່ ກິນພຸ່ມໄມ້ເຕ້ຍໆ ແບບຕົ້ນໄມ້ເຕ້ຍໆຫັ້ນນະ. ອັນນີ້ແລດ ເຫັນບໍ່? ອູ້ ໂຕໃຫຍ່ແທ້ໆ. ຕາຍໄປເຈີຢູ່ປ່ານີ້ ຂ້ອຍຊິບໍ່ແລ່ນປົບຕາຍພຸ້ນນະ ນີ້ຊິແລ່ນທັນມັນບັດນີ້ນະ. ວ້າ ໂຕໃຫຍ່ແທ້ໆວ່າ. ເດແຮດນະ ແຮດໃຫຍ່ໆ ເຫັນບໍ່? ແຮດໂຕໃຫຍ່ອີ່ຫຼີໃດ໋ ໃຫຍ່ ອູ້ ທັງໃຫຍ່ ອະລັງການງານສ້າງອີ່ຫຼີ ໂຕແຮດ. ອັນນີ້ໂຕຜູ້ເດີ ໂຕຜູ້ ແຮດຜູ້. ອັນນີ້ແຮດເມຍ. ໂຕນີ້ແລດສອງໜໍ່ໃຊ່ໄໝຄະ? ເພາະປົກກະຕິເຫັນແລດແມ່ນໜໍ່ດຽວນີ້ເນາະ ອ້າຍເນາະ. ໂອ້ ແຕ່ວ່າແລດຂາວນີ້ຈະຫຸ່ນໃຫຍ່ກວ່າແລດທົ່ວໄປປະ? ໂອ້. ເຫັນບໍ່? ອັນນີ້ເປັນແຮດຂາວເນາະ ເປັນແຮດຂາວ ທີ່ວ່າເປັນແຮດຊະນິດແຮດທີ່ໃຫຍ່ທີ່ສຸດ ໂຕໃຫຍ່ທີ່ສຸດໃນໂລກ. ອັນນີ້ສອງຜົວເມຍເດີ ເພິ່ນຢູ່ນຳກັນ ເພິ່ນແຍກກັນບໍ່ໄດ້. ຄັນແຍກກັນປຸບລະຜົວຕອມໃຈເດ້ ແຮດ. ໄອ້ເມກ ອັນນີ້ແມ່ນ ອັນນີ້ອາຫານທີ່ເພິ່ນກິນ ເປັນຕົ້ນຫຍ້າ ຫຍ້າເນເປຍ ເປັນຫຍ້າ ໂອ້ ຫຍ້າເນເປຍ ເຫັນບໍ່ທ່ານ? ເຫັນບໍ່? ຈື່ໄວ້ເດີ ອັນນີ້ຫຍ້າເນເປຍເດີ ໂຕແຮດເພິ່ນກິນ ຫຼາຍໆສັດເພິ່ນກໍກິນອັນນີ້ນະ. ຕ້ອງຕັນຄັບຜົມ. ເອົາ ຕອນນີ້ເຮົາກຳລັງເດີນທາງຕໍ່ໄປເດີ ຜ່ານແຮດແລ້ວ ບັດນີ້ຊິຜ່ານສັດອີ່ຫຍັງເນາະ? ໄຣໂນຄັບ ໄຣໂນຄັບ ອັນນີ້ແມ່ນເສືອ ເສືອ ເສືອພູເຂົາ ສິງ ໄລອອນ ໄລອອນ ໂອ້ ໄລອອນ ໄລອອນ ໂຕຫຍັງ ໂຕຫຍັງ? ໂອ້ ເສືອຂາວ ໄລອອນ ໄວໄລອອນເດ້ ເສືອຂາວ. ມານອນຢູ່ນີ້ ມານອນຢູ່ຫັ້ນນີ້. ຕອນນີ້ມາເກັບສິງໂຕເດີ ຂີ່ໄປໜ້ອຍໜຶ່ງກໍໄດ້ນະ ຂີ່ໄປໜ້ອຍໜຶ່ງກໍຈົບ. ຍັງບໍ່ໄດ້ລົງເທື່ອ. ສິງຂາວມັນນອນຢູ່ ດຽວມັນປີນຫຼັງໃສ່. ດຽວມັນມີຕູ້ມັນເດ້ ຕູ້ດຽວຊິເຂົ້າໄປໄດ້. ສີ່ສິງຈອມປ່ວນວ່າຊັ້ນ. ອາກາດເຮົາກໍແມ່ນທຳມະດາເນາະ ບໍ່ມີແດດ ແຕ່ວ່າກໍຍັງອົບອ້າວ ແຕ່ກໍຕ້ອງໄດ້ມາເບິ່ງ. ໂອ້ຍ ມາເບິ່ງສີ່ສິງຈອມປ່ວນ Four King Lion Four King Lion ເສືອນອນ ສິງນອນ ຫ້າມເຄາະກະຈົກ. ອັນນີ້ແມ່ນສິງ ສິງ ນີ້ ສິງເພິ່ນນອນ ເຂົ້າມາແລ້ວປຸບ ເພິ່ນນອນ ສິງຈອມປ່ວນ. ເຮົາກຳລັງມາເບິ່ງຢູ່ໃກ້ ເປີດແລ້ວ ກະລຸນາປິດດ້ວຍ. ເຂົ້າມາເບິ່ງສິງ ຂາວເຮີ້ຍ ເດ້ ຕົວສິງ. What is it? ສິງເດີ ພາຫຼານມາເບິ່ງ ເພິ່ນເຫັນ ເພິ່ນກໍໄລອອນ ໄລອອນຢູ່ຫັ້ນ. ສິງ ສິງ ເມກ ເມກ ມາແມ່ ເດີ ສິງ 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 ເພິ່ນຫຍັງ ເພິ່ນຫຍັງຢູ່ນີ້? ອໍ ເພິ່ນເປັນແຟນກັນບໍ່ເນາະ? ເພິ່ນຫຍອກກັນຢູ່ ຜົວເມຍກັນ. ເອົາ ເດີນທາງຕໍ່ໄປ ໄປຍັງອີກເຂດຈຸດໜຶ່ງ ທີ່ວ່າສັດຈະລໍຖ້າເຮົາໄປຢ້ຽມໄປຊົມ ກໍຄືສວນເສືອ ຫຼືວ່າ Tiger Park ນັ້ນເອງເນາະ. ອຸ້ຍ ເສືອໂຄ່ງໄປໃສແລ້ວ? ເພິ່ນນອນຢູ່ບໍ່? ບໍ່ເຫັນອີກລະ ໄປລີ້ອີກລະ ເສືອນີ້ກໍໄດ້. ເດ້ ໄທເກີນອນ ເສືອເພິ່ນນອນ ເສືອໂຄ່ງ ເສືອເດີ ນີ້ເດີ ມາເຫັນເດີ ນີ້ເດີ ມາອີກຈຸດນັ້ນເອງເດີ. ດຽວຫຼານກຳລັງແລ່ນໄປເບິ່ງ ເຫັນບໍ່ ເພິ່ນເຫັນເສືອ ເພິ່ນຕື່ນເຕັ້ນ ເພິ່ນມາບັກຫຼາຍເທື່ອເດ້ ແຕ່ເພິ່ນກໍຍັງເຫັນເສືອ ເພິ່ນຕື່ນເຕັ້ນ. ໂອ້ ລາຍມັນງາມ ລາຍມັນງາມໆເດ້ ເສືອນະ. ແຕ່ວ່າຄັນເວົ້າເລື່ອງແຮງກັດ ແຮງທຳຮ້າຍຄົນນະ ເສືອຈະເກັ່ງກວ່າສິງ ແຕ່ວ່າສິງເປັນເຈົ້າປ່າຊື່ໆເດ້. ໄທເກີນອນ ໄທເກີນອນ ເຂົາເຈົ້າວ່າຫ້າມເຄາະ. ອັນນີ້ກໍ ບໍ່ແມ່ນ ອັນ ຈັກກີ່ຊັ້ນ ບໍ່ ຄວາມໜາຂອງມັນ ລະຮົ້ວນີ້ກໍມີໄຟຟ້າ ເບິ່ງວ່າໄຟຟ້າເດ້ ເປັນສາຍດຳໆເດ້ ສາຍໄຟຟ້າເຫັນບໍ່? ເຂົາເຈົ້າມີໄຟຟ້າຢູ່ນີ້ເດ້ ເພາະວ່າຄັນເສືອມາຈັບມັນກໍບໍ່ກ້າໃກ້ ເຂົາເຈົ້າຍັງບອກເດ້ ມີໄຟຟ້າເດ້ ອີເລັກໂຕຣນິກນີ້ເດ້ ເດ້ ມັນ ໄທເກີມີໂຕດຽວ ວ່າມັນຄືເສືອ ມັນຄືໄດ້ຢູ່ໂຕດຽວ. ມັນຈະລີ້ໝ່ອງອື່ນ ຈະບອກເຫັນແຕ່ນອນໂຕດຽວ. ເອົາ ເຮົາຊິໄປໂຕຕໍ່ໄປເນາະ. ເອົາ ຕໍ່ໄປເຮົາຊິໄປສວນກົກກະດາຍ. ກົກກະດາຍກໍຄືອີແຂ້ ພາສາລາວ ອີແຂ້ນ້ຳຈືດ ຫຼືວ່າຈໍລະເຂ້ວ່າຊັ້ນ. ຈະອີ່ຫຍັງຈໍລະເຂ້? ອັນນີ້ມີໝູ ອັນນີ້ແມ່ນເມກ ເມກ What is it? What is it? What is it? ບໍ່ ພາສາອັງກິດ What is it? What is it? ຫຍັງ ກົກຫູດາຍ ເດ້. ຫຼ້າຫຼິ້ນສຽງ ຫຼ້າຫຼິ້ນສຽງຄອກໂຮດາຍ ບໍ່ແມ່ນຄອກກະດາຍແລ້ວ ຄອກໂຮດາຍ. ພາຫຼານມາສວນແຄ ແຕ່ວ່າກະກາຍແຄແລ້ວ ບັດນີ້ມາ ອັນນີ້ ລັກດ້ວງ ເອັນດູດ້ວງ. ໂອ້ ບໍ່ແມ່ນເນາະ ໂອ້ ຮິບໂປເນາະ. ເອົ້າ ຕອນນີ້ພາໄອ້ເມກ ໄອ້ເມກລົງໄປເບິ່ງໂຕຮິບໂປເນາະ ລູກຮິບໂປແຄະ ຊື່ໝູດ້ວງບໍ? ນີ້ ກຳລັງເດີນທາງໄປແລ້ວ ໝູດ້ວງ ໝູດ້ວງເດີ ກຳລັງໄປເບິ່ງເດ້. ອຸ້ຍ ຕາຍ ຄືແບບຄັນແຂ້ວເດ້. ມີສອງໂຕຢູ່ນີ້ ໝູດ້ວງ ໝູດ້ວງກັບອີ່ຫຍັງນີ້? ຮິບໂປແຄະ ຮິບໂປໂປເຕມັສແຄະນັ້ນເອງເດີ. ຢູ່ເຂົາຂຽນແມ່ນໝູດ້ວງ ເອີ ໝູເດ້ງ ອັນນີ້ແມ່ນໝູດ້ວງ. ຮິບໂປເດີ ບອກທຸກໆທ່ານໄວ້ເດີ ມັນມັກຢູ່ນ້ຳເດີ ເພາະວ່າເຮັດໃຫ້ຜິວມັນຊຸ່ມຊື່ນ ມັນຈັ່ງຢູ່ໄດ້. ຄັນຜິວແຫ້ງຫຼາຍແລ້ວມັນຈະບໍ່ສຸຂະພາບບໍ່ດີປານໃດ. ເປັນໝູດ້ວງ ໃຫຍ່ແລ້ວ ອາຍຸສະເລ່ຍຂອງເພິ່ນກໍແມ່ນ 40-50 ປີພຸ້ນແຫຼະ ຈັ່ງເສຍຊີວິດ. ໄອ້ເມກ ໄອ້ບາດແມ່ນຫຍັງລູກ? ໂຕອີ່ຫຍັງນີ້ນະລູກ? ນີ້ໆໆ ເອົາ ມັນມຸດນ້ຳ ມັນມຸດນ້ຳ ມັນລີ້ຫຼົບມຸດນ້ຳ. ເອົາ ຕິດຕາມຕອນຕໍ່ໄປ. ເຮົາຊິມາເບິ່ງອີກເນາະ ບັດນີ້ນະ ຮິບໂປຮິບເປ ໄປປະມານນີ້ເດ້. ມັນມາພີ້ລະເດ້ ມັນອາຍຄົນ ມັນກໍມາພີ້. ຕາຍແລ້ວ ສວນຫ້ອງ ໝູເດ້ງ ດ້ວງມະພ້າວ. ໂອ້ ໝູດ້ວງ ໝູດ້ວງແມ່ນຫຼານ ໝູເດ້ງ ດ້ວງມະພ້າວ. ໄປ ໄອ້ເມກຂຶ້ນລົດ ເດີນທາງຕໍ່ໄປ ທຸກໆທ່ານ. ໂຕນີ້ນີ້ແມວແຄດ ອັນນີ້ເມຍແຄດ ເມຍແຄດ ບໍ່ແມ່ນແມວ ເມຍແຄດ ບໍ່ແມ່ນແມວແຄດ ເມຍແຄດ ເອີ ເມຍແຄດ. ບຶ້ ໂອ້ ເຂົາຈະເຮັດທາງໃໝ່. ຕອນນີ້ເຮົາກຳລັງກັບລົງໄປເພື່ອຈະໄປອີກຈຸດໜຶ່ງ ທີ່ວ່າເຮົາຈະໄປເບິ່ງກັນ ກໍຄືການສະແດງໂຊຂອງສັດ ທີ່ວ່າຢູ່ໃນສວນສັດ ຮອດເວລາກຳນົດນັ້ນເອງ. ເສັ້ນທາງເພິ່ນຈັດງາມໆ ລຽງກັນງາມໆເດີ. ຜູ້ໃດໄດ້ເຫັນຄລິບນີ້ ຢ່າລືມກົດໄລ້ກົດແຊ ພາລູກພາຫຼານມາທ່ຽວເດີ. ເອົາ ຕອນນີ້ພາຫຼານ ເຫັນບໍ່ ຫຼານເຫັນໂຕຮິບໂປໃຫຍ່ ມັນກະໃຫຍ່ ກະຄົນກະຟ້າວກະຟາງເພິ່ນແລ່ນເດ້ ເພິ່ນຈະໄປເບິ່ງຮິບໂປ. ພໍແຕ່ເຫັນຮິບໂປປຸບແລ້ວນັ້ນ ໂຕບົ້ງກື ບົ້ງກືໃຫຍ່ ມັນລຸ້ນຍັກລຸ້ນປ່າເດ້ ບົ້ງກື ບົ້ງ ມົກ ນົກ ຮິບໂປ. ປ້າ ເດ້ ເຫັນບໍ່ ໂຕຮິບໂປໃຫຍ່ພຸ້ນ ມັນຍ່າງຂຶ້ນເທິງລະ ມັນອາບນ້ຳ ມັນຍ່າງຂຶ້ນເທິງລະ. ເດ້ ອັນນີ້ຫຼານຊາຍ ເພິ່ນເຫັນໜ້າປຸບ ເພິ່ນກໍຮິບໂປ ຮິບໂປຢູ່ແຫຼະເນາະ. ເບິ່ງໂຕໃຫຍ່ ຮິບໂປໂປເຕມັສເດ້. ໂຕຮິບໂປມາລອຍນ້ຳ. ບອກໄວ້ກ່ອນເດີ ໂຕຮິບໂປນີ້ມັນມັກຢູ່ໃນນ້ຳເດີ ມັນບໍ່ມັກແລ່ນຢູ່ໃນບົກຫຼາຍ ເພາະວ່າມັນຈະເຮັດໃຫ້ຜິວໜັງຊຸ່ມຊື່ນນັ້ນເອງເນາະ. ເມກເອີຍ what is it? What is it? ປີ້ໂປແມ່ນບໍ່? ນີ້ ໄປເບິ່ງ ໂອ້ ແຕ່ມັນມີບ່ອນນອນນະ ປ້າເຫັນບໍ່? ຕອນນີ້ກໍຮູ້ສຶກວ່າ ເຮົາກໍໄດ້ເຫັນຫຼາຍອັນຫຼາຍຢ່າງ ທີ່ເຮົາມາສວນສັດຂອນແກ່ນ. ເຮົາກໍໄປຫຼາຍບ່ອນຢູ່ ແຕ່ວ່າຂອນແກ່ນມັນຢູ່ໃກ້ບ້ານເຮົາ ແຕ່ວ່າຕົວເອງບໍ່ຄ່ອຍໄດ້ມາເດ້. ແຕ່ວ່າມື້ນີ້ນ້ອງຊາຍນ້ອງໃພ້ເພິ່ນກໍໄດ້ພາມາ ມາພາລູກພາຫຼານມາ ແລ້ວມາເຫັນ ຕອນທີ່ອິດວ່າຊິມາທ່ຽວເບິ່ງໂຕນົກເພັນກິນ ກັບເພິ່ນກໍວ່າຍັງບໍ່ທັນໄດ້ມາ ນົກເພັນກິນສົງໄສໄປໂຮງໝໍ ບໍ່ສະບາຍເນາະ. ເຮົາກໍເລີຍວ່າໄປໂຕຕໍ່ໄປ ວ່າເຮົາຊິໄປສັດໃດຕໍ່ໄປ ເພາະວ່າມັນກວ້າງມັນໃຫຍ່ອີ່ຫຼີ ຕາມທີ່ວ່າຂ້າພະເຈົ້າໄດ້ມາໄດ້ສຳຜັດ. ຄັນບໍ່ມີລົດກອບຂີ່ ແປວ່າຕາຍຖິ້ມ ເພາະວ່າສວນມັນນີ້ຄືຊິຫຼາຍໄຮ່ເຕີບ ຫຼາຍເຮັກຕາເຕີບນັ້ນເອງເນາະ. ຕອນນີ້ກຳລັງນັ່ງລົດໄປເລື້ອຍໆ ເລື້ອຍໆ ເຮົາຊິໄປຈຸດທີ່ວ່າມັນເປັນການສະແດງໂຊເບາະ ອີ່ຫຍັງຕ່າງໆ. ໂອ້ ນ້ຳກະກວມຊ້ຳບັດນີ້ ຊິຫາກິນຊີ້ນ. ນີ້ກຳລັງມານີ້ ເດ້ ເຮົາຂີ່ມານີ້ ນີ້ກໍລົດຕໍ່ມາ. ອາກາດກໍເຢັນສະບາຍດີເນາະ ຮ້ອນຝົນເຢັນ. ທ ທັງໆທີ່ວ່າບໍ່ມີແດດອອກມາ ແຕ່ວ່າອາກາດບາງຈຸດກະອ້າວ ບາງຈຸດກະເຢັນ. ນີ້ແຫຼະໃນສວນສັດເນາະ. ດຽວເຮົາມາຕິດຕາມກັນວ່າເຂດຕໍ່ໄປ ຈຸດຕໍ່ໄປ ໄຮໄລຕໍ່ໄປນັ້ນ ເຮົາຈະໄປຈຸດໃດ ໃຫ້ທ່ານຜູ້ຊົມໄດ້ເຫັນກັນ. ຢ່າລືມເດີ ເຫັນຄລິບນີ້ຢ່າລືມກົດໄລກົດແຊໃຫ້ແດ່ເດີ ເພື່ອເປັນກຳລັງໃຈໃນເຮັດຄລິບຕໍ່ໄປ. ໂຕຕໍ່ໄປເຮົາຊິເຂົ້າໃນເຂດດົງນົກອີແຮ້ງເນາະ ໂຕແຮ້ງຫັ້ນນະ ທີ່ມັນກິນຊາກສົບຫັ້ນນະ ທີ່ມັນກິນຂອງເນົ່າຂອງຫຍັງຫັ້ນນະ. ດຽວນີ້ເຮົາກຳລັງເບິ່ງວ່າເພິ່ນຢູ່ໃສເນາະ. ເດ້ໆ ອັນນີ້ແມ່ນນົກຍ່ຽວ ຍ່ຽວແດງ ຫຼືວ່າພາສາອັງກິດເຂົາເອີ້ນວ່າ Falcon Falcon ບໍ່ແມ່ນອິນຊີເດີ ອິນຊີລະແມ່ນ Eagle ເດີທຸກທ່ານ. ອັນນີ້ແມ່ນເໝັ້ນ ສວນເໝັ້ນ. ອັນນີ້ແມ່ນແຮ້ງອູດ ແຮ້ງອູດ ເດ້ໆ ແຮ້ງອູດມັນນອນ ເດ້ໆ. ມັນຍາມຝົນເນາະທຸກທ່ານ ມັນບໍ່ຄ່ອຍອອກມາເຫັນ. Eagle Eagle ແມ່ນອິນຊີ ຄັນແມ່ນໂຕແຫຼວແມ່ນ Falcon. ມັນຄ້າຍຄືກັນແຫຼະ ຕ່າງແຕ່ຄົນລະສັບວ່າຊັ້ນ. ນົກກະທາ ມັນກະສັບອີກສັບໜຶ່ງ. ອ້າວ ຕອນນີ້ ໂອ້ຍ ອາກາດເຢັນສະບາຍ. ແມ່ນຫຍັງເນາະ ຕໍ່ໄປນີ້ນ້ອງຊາຍເພິ່ນຊິພາໄປໂຕໃດເນາະຕໍ່ໄປ? ປົກກະຕິນີ້ຈະຫຼາຍ ເພາະຕອນນັ້ນມັນຫຼາຍ. ເພາະວ່າຫຍັງ ຊ່ວງນີ້ລະດູຝົນມັນກໍຕ້ອງຫຼົບແດດຫຼົບຝົນໄປເນາະ. ເພາະວ່າຄົນມັນບໍ່ມາ. ມື້ນີ້ວັນສຸກເດ້ ວັນເດັກນ້ອຍສາກົນ ນີ້ຢ້ານເຕັມຢູ່ເດ້ ເດຍ. ອູ້ ເຂົາງາມເນາະ ກວາບາລາຊິງ ເຫັນບໍ່ທ່ານ ເຫັນບໍ່ນີ້ນະ? ເດ້ ເດຍ. ນີ້ເດີ ໃຫ້ໄດ້ເຫັນເດີ ນີ້ເດີ ບາລາຊິງ ໂຕບາລາຊິງ ມັນຊື່ບາລາຊິງ. ໂອ້ ມີພາສາລາວດ້ວຍເດີ ສຽງ ເຮົາມານີ້ ເຮົາບໍ່ເອີ້ນວ່າສວນສັດ ແຕ່ເຮົາເອີ້ນຄ້າຍໆຄືເຂົາວົງກົດ ມັນງອກໄປແງະມາຢູ່ນີ້. ພຸ້ນນະ ຕົ້ນໄມ້ໃບຫຍ້າ ມີສັດສາວາສິ່ງທັງຫຼາຍ. ເອົາດີໆເດີ ກູຫົວຊາກເດີ. ເດ້ ໂຕກວາງ ອູ້ ເຂົາງາມເນາະ ກໍໄດ້ມາກວາງຊີກາ ກາເດຍ ກວາງຊີກາ. ໂອ້ຍ ນີ້ເນາະ ເດ້ ໂຕຫຍັງນີ້ແມ່? ເຮົາມາຮອດທຸ່ງສວນກວາງ ທຸ່ງສວນກວາງ ເດ້ ກວາງມັນກໍຍ່າງເລາະເດ້ ອີໂຕກວາງມັນຍ່າງເລາະ ເຫັນບໍ່ເດ້ ມັນບໍ່ຢ້ານຄົນ. ໂອ້ ກວາງມັນມາພົບປະກັບຄົນໄດ້ເນາະ ບໍ່ມີຮົ້ວກັ້ນມັນກໍຍ່າງນີ້ເນາະ. ເດ້ໆ ເຫັນບໍ່ ກວາງທີ່ເຮົາເຫັນຢູ່ສວນສັດອາເມຊອນອາວາດາ ທີ່ເຂົາເຈົ້າຖ່າຍ Discovery ຫຼື ສາລະຄະດີນະ ແຕ່ມື້ນີ້ເຮົາກໍໄດ້ມາເຫັນຢູ່ຕົວຈິງແລ້ວເດີ ສຳຜັດຕົວຈິງໃກ້ໆແລ້ວເດີ. ສຳຜັດຕົວຈິງແລ້ວເຫັນບໍ່? ໂອ້ ລະ ງາມເນາະ ກວາງເດ້ ເຫັນບໍ່? ກວາງມານອນອັກລາກຢູ່ນີ້ ມັນຫາກິນເຂົ້າ. ສາມາດລົງໄປຈັບໄດ້ ເດ້ ຄົນມາຂາຍນັ້ນເດ. ອັນນີ້ກໍກວາງເນຍ ກວາງນີ້ບໍ່ຢ້ານຄົນເນາະ ມັນຢູ່ກັບຄົນໄດ້ເນາະ. ເອົາ ຕໍ່ໄປເຮົາຊິໄປຈຸດຕໍ່ໄປ ຕຽມຕິດຕາມຕອນຕໍ່ໄປ. ເອົາ ຕອນນີ້ແມ່ນເປັນຈຸດສຸດທ້າຍທີ່ເຮົາພາມາຫາເຫັນສັດວາສິ່ງຕ່າງໆ ຢູ່ໃນສວນສັດເຂົາສວນກວາງນີ້ເອງເນາະ. ຕອນຈຸດສຸດທ້າຍກໍຄືກວາງຫຼາຍໆໂຕ ກວາງປ່າ ກວາງຫຍັງຫຼາຍໆເລີຍນັ້ນເອງເນາະ. ແລ້ວເຮົາກໍຊິໄປຫາຈຸດພັກລົດ ຫຼືວ່າຈຸດຈອດລົດ ສົ່ງລົດຄືນ ເພື່ອຈະໄປຈຸດຕໍ່ໄປ ເພື່ອໄປເບິ່ງການສະແດງໂຊຂອງສັດ ທີ່ວ່າຢູ່ໃນສວນສັດເພິ່ນໄດ້ຈັດການສະແດງໂຊຂຶ້ນມາ. ນ້ຳກະເຫ່ຍອີກຄັ້ງໜຶ່ງ ກູບອກແລ້ວເດ້ ກວາງກະຫຼາຍ ມັນມີຝາຢູ່ແຕ່ມັນເຫ່ຍຢູ່ ຝາມັນ. ທຸ່ງສວນກວາງ ທຸ່ງແສນກວາງ ກວາງແສນໂຕນະ. ທີ່ມັນແສນໜ້າຮັກ. ນີ້ເຮົາຊິໄປຫາຈຸດແລ້ວເດີ ຕຽມຖ້າໄປເບິ່ງລາຍການຕໍ່ໄປ ໂປດຕິດຕາມຕອນຕໍ່ໄປ To be continue. ເຮົາຊິໄປພັກລົດກັນກ່ອນ ເພື່ອສົ່ງລົດ ແລະ ເພື່ອຊິໄປຍັງຈຸດຕໍ່ໄປ ເພື່ອໄປເບິ່ງການສະແດງ ເພາະວ່າໃກ້ຈະຮອດເວລາແລ້ວ ເພາະວ່າຕອນນີ້ເປັນເວລາຢູ່ 1 ໂມງກັບ 5 ນາທີ ຫຼື 13 ໂມງ 05 ນາທີນັ້ນເອງ. ມາຮອດຈຸດພັກລົດແລ້ວເດີ ສົ່ງລົດຄືນແລ້ວເດີຈ້າ. ຕອນນີ້ເຮົາກະໄດ້ພັກລົດເປັນທີ່ຮຽບຮ້ອຍແລ້ວ ລໍຖ້າອີກສອງຄອບຄົວ ເພື່ອເຮົາຈະເດີນທາງໄປຍັງຈຸດຕໍ່ໄປ ເພື່ອເບິ່ງການສະແດງໂຊຂອງສັດຕ່າງໆ ທີ່ວ່າເພິ່ນໄດ້ຈັດການສະແດງໂຊຕາມຕາລາງເວລາທີ່ສວນສັດເພິ່ນໄດ້ວາງໄວ້ນັ້ນເອງເນາະ. ຕອນນີ້ຂ້າພະເຈົ້າກໍມານັ່ງຖ້າຢູ່ສອງຄອບຄົວເລີຍ ອາກາດກໍຮູ້ສຶກວ່າດີ ດີແບບບໍ່ນັ້ນຫຼາຍ ບໍ່ຮ້ອນຫຼາຍ ບໍ່ນັ້ນຫຼາຍນັ້ນເອງເນາະ ແຕ່ເຮົາກໍຍັງສາມາດຢູ່ໄດ້ວ່າຊັ້ນຊະ. ເດີ ນີ້ເດີ ລໍຖ້າແປັບໜຶ່ງວ່າລາຍການຕໍ່ໄປມັນຊິມີຫຍັງແດ່ນັ້ນເອງເນາະ.